ເຮົາກໍຈະເບິ່ງເນາະວ່າຊ່ວງສັນຍານຊື້ ຫຼື ສັນຍານຂາຍນີ້ ຕອນນີ້ສັນຍານຂຶ້ນມາຊື້ເນາະ ເຮົາກໍສາມາດຕາມໄດ້ ສວນໄດ້ ແຕ່ກໍວິເຄາະໄປແດ່ກ່ອນກໍເບິ່ງເນາະ. ຊ່ວງປະມານ 10 ວິເນາະ ມັນຈະເອີ້ນວ່າໃຫ້ຊື້ຂຶ້ນ ຫຼືວ່າຂາຍລົງ ເຮົາກໍສາມາດຕາມມັນໄດ້ ສວນມັນໄດ້ ເນື່ອງຈາກວ່າມັນກໍບໍ່ມີສິ່ງໃດທີ່ວ່າ 100% ໄດ້ເນາະ ແຕ່ຊ່ວຍໃຫ້ເຮົາເພີ່ມຄວາມໝັ້ນໃຈ ຫຼືວ່າສາມາດໃຫ້ເຮົາວິເຄາະມັນໄດ້ເນາະ. ຊ່ວງນີ້ MACD ກໍຖືວ່າບອກໃຫ້ຊື້ ໂອ້ຍ ແຕ່ສະວິງຊ່ວງທ້າຍ ເອົາ ຂຶ້ນໄປບໍ່ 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 ຊ່ວງທ້າຍ ຊ່ວງທ້າຍ ຈວດຂຶ້ນໄປ ຈວດຂຶ້ນໄປ ໂອເຄ ນິ່ງໄວ້ ໂອເຄ ໂອ້ ມັນລົງມາຫຍອກຊື່ໆ ທຸກຄົນ ມັນລົງມາຫຍອກຊື່ໆ. ຖືວ່າທາງສິກນໍບອກໃຫ້ຊື້ຂຶ້ນໄປເນາະ ສິກນໍຖືວ່າເປັນຕົວໃໝ່ລ່າສຸດເລີຍແຫຼະ ຕົວນີ້ບອກໃຫ້ຊື້ຂຶ້ນໄປ ເມື່ອກີ້ພໍດີຕາມເນາະ ພໍດີຕາມຂຶ້ນໄປ ກໍເລີຍວ່າ ຖືວ່າມັນຈະສະວິງລົງ ແຕ່ກໍກັບຂຶ້ນໄປອີ່ຫຼີທຸກຄົນເນາະ. ເອົາ ກໍຖືວ່າໄດ້ຜົນມາເຕີບເນາະ ໄດ້ຜົນມາເຕີບ. ເອົາ ອໍເດີນີ້ບອກໃຫ້ຂາຍເນາະ ບອກໃຫ້ຂາຍເນາະ. ເອົາ ຈັດໄປໜຶ່ງອໍເດີ ຂາຍລົງ ຂາຍລົງ. ເຮົາກໍສາມາດຕາມມັນກໍໄດ້ ຫຼືວ່າເຮົາສາມາດສວນກໍໄດ້ເນາະ ພຽງແຕ່ວ່າເຮົາເບິ່ງເພື່ອໃນການວິເຄາະກໍດີ. ເປັນຫຍັງເຮົາຈຶ່ງຂາຍນຳ? ກໍໜຶ່ງ MACD ຖ້າວ່າເຮົາຈະຕາມເທັກນິກ MACD ເນາະ ມີການໃກ້ໆຈະລົງ ແລ້ວກໍແຮງຂາຍນີ້ຄ່ອນຂ້າງວ່າເທລົງແຮງເນາະ ກໍເລີຍວ່າຕາມຂາຍໜຶ່ງອໍເດີເນາະ. ເອົາ ອໍເດີນີ້ເປັນອໍເດີທີສອງ ມີໂອກາດສູງຢູ່ໃດ໋ ຖ້າຕະຫຼາດນິ່ງນີ້ແນ່ນອນມີໂອກາດເລີຍເນາະທຸກຄົນເນາະ. ອໍເດີນີ້ ສະວິງລົງ ລົງມາ ໂອເຄ ອໍເດີທີສອງ ຈັດໄປ. ຖືວ່າຈັດໄປສອງອໍເດີແລ້ວທຸກຄົນເນາະ ສອງອໍເດີຕິດລະ. ຊ່ວງຕົ້ນໆເມື່ອກີ້ກໍຖືວ່າຍັງສັບສົນໜ້ອຍໜຶ່ງ ບໍ່ວ່າຈະເປັນສັນຍານເນັດອີ່ຫຍັງກໍຄ່ອນຂ້າງວ່າບາງຊ່ວງເນາະ ຂັດຂ້ອງ. ໂອ້ ອໍເດີນີ້ສະວິງຂຶ້ນໄປເນາະ ສະວິງຂຶ້ນໄປເລີຍ 95% ບອກຂາຍ 92 ເນາະຕອນນີ້. ເອົາ ຈັດໄປ ລອງຕິດຕາມມັນທຸກອໍເດີລອງເບິ່ງກ່ອນເນາະ ຊ່ວງນີ້ຕິດຕາມທຸກໆອໍເດີເບິ່ງກ່ອນ. ແທ້ເຮົາ ຕອນທີ່ເຮົາໃສ່ແທ້ໆ ກໍວິເຄາະໄປນຳກໍດີຄືກັນເນາະ. ເຮົາບໍ່ຈຳເປັນຕ້ອງອອກທຸກອໍເດີກໍໄດ້ ແຕ່ວ່າຕອນມືເລີ່ມຕົ້ນນີ້ຈະເບິ່ງໄປກ່ອນ ຈະລອງທຸກອໍເດີເບິ່ງກ່ອນ ວ່າມັນຈະໄດ້ຜົນປະມານໃດເນາະ ທຸກຄົນຈະເພີ່ມຄວາມໝັ້ນໃຈໃນການນຳໃຊ້ບໍ່. ອໍເດີນີ້ຖືວ່າກັບຕົວລົງມາອີ່ຫຼີແລ້ວເນາະ ກັບຕົວລົງມາອີ່ຫຼີແລ້ວທຸກຄົນເອີຍ. 210 ຈັດໄປ ສາມອໍເດີຕິດເນາະທຸກຄົນເນາະ. ຈັດໄປສາມອໍເດີຕິດໄດ້ ໃນວັນເສົາເນາະ. ແນ່ນອນວ່າຊ່ວງມັນເປັນແທ່ງໃຫຍ່ນີ້ມີໂອກາດສູງເນາະ. ເອົາ ຈະຫາເອົາຕິດ ອໍເດີຕິດນີ້ມາບໍ່? ຈະຫາອໍເດີຕິດຈະມາບໍ່? ຊ່ວງນີ້ ຊ່ວງນີ້ ໂອ້ ຫາຕ້ອງລໍ 10 ວິ. ໂອ້ ອໍເດີນີ້ສັນຍານຊື້ເນາະ ສັນຍານຊື້. ເຮົາກໍຕາມລອງເບິ່ງກ່ອນເນາະ ຕາມຊື້ຂຶ້ນໄປຈັງຫວະນີ້. ແຕ່ວ່າ MACD ກໍງາມໆເດ້ທຸກຄົນເນາະ. ເຮົາກໍບໍ່ໄດ້ຕາມສິກນໍຢ່າງດຽວ ເຮົາກໍຕາມທັງ MACD ພ້ອມ. ທາງສິກນໍນີ້ກໍໃສ່ອິນດິເຄເຕີໃນ TradingView ຄືກັນນະ. ເບິ່ງກຣາຟຕົວນີ້ມັນເປັນກຣາຟ TradingView ເດ້ທຸກຄົນເນາະ. ນີ້ກຣາຟ TradingView ຢູ່ນີ້ນະ. ນີ້ TradingView Ethereum ເນາະ ເປັນກຣາຟ TradingView ເດ້. ເຮົາກໍ ມັນກໍເຊື່ອມຕໍ່ກັນເນາະ ທາງງານ XR Trade ນີ້ກໍກັບ TradingView ຄືກັນ. ເອົາ ອໍເດີທີສີ່ ອໍເດີທີສີ່ ອໍເດີນີ້ຈັດໄປ ປັບ ໂອ້ ອໍເດີທີສີ່ແລ້ວ ໂອ້ ທຸກຄົນ ສີ່ອໍເດີຕິດແລ້ວເດ້ ຈັງຫວະນີ້ເນາະ. ເອົາຫ້າອໍເດີຕິດເບິ່ງດູ ຈັກຫ້າອໍເດີຕິດ. ຖ້າວ່າຮອດຫ້າອໍເດີຕິດແລ້ວກໍ ເຮົາກໍຈະປະໃຫ້ທຸກຄົນໄດ້ໃຊ້ໃນການວິເຄາະເນາະ ກໍຈະບໍ່ໄປຕໍ່ ແຕ່ວ່າຊິປະອັນສິກນໍເອົາໄວ້ເນາະ. ເອົາ ຊື້ຂຶ້ນໄປ ອໍເດີນີ້ອີກໜຶ່ງອໍເດີເນາະ. ໂອເຄ ເບິ່ງສັນຍານຖືວ່າ 80% 80% ເນາະ ຖືວ່າແຮງຊື້ແຂງແຮງ ການຊື້ການຂາຍຖືວ່າປານກາງ ແຕ່ວ່າແຮງຊື້ມັນແຂງແຮງເນາະ. ມາ ອໍເດີທີຫ້າ ອໍເດີທີຫ້າ ອໍເດີນີ້ ຈັ່ງໃດຖ້າມັນເປັນເທຣນຂາຂຶ້ນນີ້ ມັນກໍມີໂອກາດເດ້ເນາະ. ໂອ້ໂຫ ນີ້ ຖ້າເທຣນຂາຂຶ້ນງາມໆ ງາມໆ ງາມໆ ຂຶ້ນໄປນີ້ ຫ້າອໍເດີຕິດນີ້ມີໂອກາດຢູ່ເດ້. ໂອເຄ ໂອ້ ອໍເດີນີ້ຜັກດັນຂຶ້ນບໍ່ ຜັກດັນຂຶ້ນບໍ່ ໂອ້ຍ ອຶດ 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 ເອົາ ໂດຈິນ້ອຍຊ້ຳ ຖືວ່າວິນສີ່ອໍເດີຕິດເນາະ. ວິນມາສີ່ອໍເດີຕິດຄົນເອີຍ. ອັດຕາຊະນະກໍຖືວ່າສູງຢູ່ເນາະ ວິນ ຄືບອກຊື້ ສະເໝີ ຂອງເຮົາ ວິນສະເໝີ ແລ້ວກໍວິນສີ່ ໂອ້ ວິນຫ້າອໍເດີຕິດແລ້ວເດ້ ຈົນຊ່ວງນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫ້າອໍເດີຕິດ ແຕ່ຂ້າມເວລາທີນີ້. ອໍ ຂ້າມເວລາໄປໜ້ອຍໜຶ່ງເນາະ ເສຍດາຍຢູ່. ໜຶ່ງ ສອງ ສາມ ສີ່ ຫ້າ ວິນຫ້າອໍເດີຕິດພຸ້ນເດ້ ຫ້າອໍເດີຕິດພຸ້ນເດ້. ແຕ່ວ່າຕອນເລີ່ມຕົ້ນນີ້ສະເໝີໜຶ່ງ ຕອນນີ້ອໍເດີແລກເນາະ ກໍຖືວ່າອັດຕາຊະນະກໍສູງຢູ່ເນາະ ອັດຕາຊະນະກໍສູງຢູ່ທຸກຄົນເນາະ. ສຳລັບການນຳໃຊ້ເດີທຸກຄົນ ອັນນີ້ຈະເປັນມີດຕິງສຳລັບ IBC ເນາະ ກໍຖືວ່າຈະມີການແຊເກືອບວ່າທຸກໆຊົ່ວໂມງເນາະ.